ໜາວລູກ. ແລ້ວຖອນຜົມມາດ້ວຍເປົ່າ? ຜົມບໍ່ໄດ້ຖອນ ແຕ່ຜົມມັນລ່ວງ ລ່ວງເອງ ຜົມບໍ່ໄດ້ຖອນ. ຄືຜົມຢາກໄປເກັບດີອະໄລເງີ້ຍ ແຕ່ວ່າຕອງບອກເອົາແຄ່ນີ້ກ່ອນ ກໍຟີລແບບທຳມະຊາດຄັບ. ພີ່ນ້ອງເນາະ ເມື່ອຍ ຮ້ອນ ພີ່ນ້ອງເອີຍ. ຕໍ່ຫຼາຍຄົນກໍຄືຊິເຫັນ ພີ່ນ້ອງເນາະ ຂ່າວທີ່ກຳລັງໂດ່ງດັງໃນໂຊຊຽວກຳລັງເປັນກະແສ ພີ່ນ້ອງເນາະ ໄອ້ຕ້ອມ ພີ່ນ້ອງເນາະ ຄືວ່າ ອັນ ຊິວ່າແນວໃດ ພີ່ນ້ອງເນາະ ທີ່ວ່າຂ້າຫັນສົບຫັ້ນແຫຼະ ພີ່ນ້ອງເນາະ. ປ້າ ນ້ອງບັດໄຊກໍຕິດຕາມຂ່າວເມື່ອຄືນນີ້ ເຊົ້ານີ້ກໍຕື່ນມາແຕ່ເຊົ້າໆ ພີ່ນ້ອງເນາະ ມາເບິ່ງຂ່າວ ລ່າສຸດຄືວ່າ ອັນ ຈັບໂຕໄດ້ແລ້ວ ພີ່ນ້ອງເນາະ ແລະ ສອບສວນວ່າ ຕຳຫຼວດເພິ່ນສອບສວນວ່າ ອັນ ເພິ່ນຂ້າຫັ້ນນະ ພີ່ນ້ອງ ປາດຂາ ປາດຄໍ ໂອ້ຍ ເອົາມາແຕ່ເມືອງນາວລູກ ຈິດໃຈແບບ ຈັກຊິວ່າແນວໃດ ພີ່ນ້ອງ ຈັກຊິທຽບໃສ່ຫຍັງ ໃຈ ແບບນັ່ງສຳພາດກໍແບບເລືອດເຢັນແຮງ ພີ່ນ້ອງເນາະ ຊິວ່າໃຈໝາກໍກວ່າຮອດໝາອີກ ພີ່ນ້ອງເນາະ ຂໍໂທດນຳ ພີ່ນ້ອງເອີຍ. ອໍ ແບບມັນບໍ່ຈັກຊິເອົາຄຳໃດມາເວົ້າຫັ້ນນະ ພີ່ນ້ອງເນາະ. ຊົ່ວກວ່າຮອດໝາ ຂ້າຮອດເມຍໂຕເອງ ພີ່ນ້ອງເນາະ. ຄັນວ່າຂ້າຍັງບໍ່ພໍ ຂ້າແລ້ວຫັ່ນອີກເນາະ ປາດຊິ້ນສ່ວນເຮັດ ນີ້ຄືແບບອັນຊິ້ນສ່ວນສັດ ເອົາມາຕົ້ມ ເອົາມາກິນນີ້ນະ ພີ່ນ້ອງເອີຍ ມັນກໍໂຫດໂພດ ເຫັນວ່າກໍໄດ້ເນາະ. ຄະແນນວ່າຂ້າແທງກັນນີ້ຍັງວ່າໂຫດແລ້ວ ອັນນີ້ຂ້າເລີຍ ແຍກຊິ້ນສ່ວນອີກ ພີ່ນ້ອງເອີຍ. ຈັກຊິເອົາຄຳໃດມາໃຊ້ກັບອັນນັ້ນ ພີ່ນ້ອງເນາະ. ຄືວ່າໂທດປະຫານບໍ່ ພີ່ນ້ອງເນາະ ຕາມທີ່ເບິ່ງກໍໄດ້ ເພິ່ນວ່າຈັບໄດ້ແລ້ວກໍຕ້ອງປະຫານ. ອັນນ້ອງບັດໄຊເນາະ ອັນເອົາມາທໍລະມານກ່ອນ ພີ່ນ້ອງເນາະ ຄືເພິ່ນນັ້ນທໍລະມານເມຍທີ່ວ່າເພິ່ນຂ້າຫັ້ນແຫຼະ ພີ່ນ້ອງເນາະ. ເອົາມາໝົດແດງຄຸ ແກ້ໂຊກງອກເລີຍ ໝົດແດງຄຸໃສ່ອັນນັ້ນເພິ່ນກ່ອນ ພີ່ນ້ອງເນາະ. ເອົາແບບທໍລະມານສຸດໆໂລດ ພີ່ນ້ອງເນາະ. ຄົນແບບນີ້ນີ້ ໃຈດຳອຳມະຫິດ ພີ່ນ້ອງເອີຍ. ເອົາ ຈັ່ງໃດກໍຕ້ອງຂໍສະແດງຄວາມເສຍໃຈນຳມາທາງຄອບຄົວຜູ້ທີ່ເພິ່ນເສຍຊີວິດນຳເດີເນາະ. ຂໍໃຫ້ ໜ້າຈະເປັນເອື້ອຍ ເປັນລຸ້ນເອື້ອຍນ້ອງບັດໄຊແຫຼະ ເບິ່ງຊົງ ພີ່ນ້ອງເອີຍເນາະ. ຂໍໃຫ້ໄປພົບພູມທີ່ດີເນາະ ເກີດບ່ອນດີທົ່ງສຸກພຸ້ນແຫຼະ. ເກີດມາຊາດໜ້າກໍຢ່າໄດ້ພໍ້ຄົນໃຈບາບໃຈມານແບບນີ້. ເອົາ ພີ່ນ້ອງເນາະ ດິນເບິດກໍໄດ້ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດເນາະເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ເຂົ້າພົບພໍ້ກັນກັບນ້ອງພັດໄຊອີກແລ້ວ ພີ່ນ້ອງເນາະ. 9 ໂມງກວ່າຄືເກົ່າ ມື້ນີ້ວ່າຊິຕື່ນ ຊິມາວຽກແຕ່ເຊົ້າແຕ່ຊຽວກໍບໍ່ໄດ້ ພີ່ນ້ອງເນາະ. ມັນຕື່ນນະ ຕື່ນແຕ່ເຊົ້າຢູ່ ນ້ອງພັດໄຊກໍ ແຕ່ວ່າ ຄືວ່າພີ່ນ້ອງ ຜູ້ເຮັດນັ້ນເຮັດນີ້ກໍສວຍຄືເກົ່າ ອອກເຮືອນກໍ 8 ໂມງປາຍ ຕື່ນ ມື້ເຊົ້ານີ້ກໍຕື່ນຕັ້ງແຕ່ 6 ໂມງຍັງ ນ້ອງພັດໄຊຕື່ນກໍໄດ້ ຕື່ນມາອາບນ້ຳ ແລ້ວກໍຖ້າຄິວແດ່ ພີ່ນ້ອງ. ຄັນຖືກຊ່ວງວັນຈັນຮອດວັນສຸກນີ້ ນ້ອງພັດໄຊຊິໃຫ້ນ້ອງໆເຂົ້າຫ້ອງນ້ຳກ່ອນ ເພາະວ່າຫ້ອງນ້ຳມັນມີຫ້ອງດຽວນະ ຫ້ອງອາບນະ ພີ່ນ້ອງເອີຍ. ມັນຍາດກັນ ເພາະນ້ອງກໍໄປໂຮງຮຽນ ນ້ອງເພິ່ນພາໄປໂຮງຮຽນແດ່ ພີ່ນ້ອງເອີຍ. ນ້ອງພັດໄຊເປັນຄິວສຸດທ້າຍ ພີ່ນ້ອງເນາະ ກັບ 7 ໂມງເຄິ່ງພຸ້ນແຫຼະ ເພື່ອໄດ້ອາບນ້ຳອາບໃນແຕ່ລະມື້ກໍໄດ້. ນອກຈາກວ່າຕື່ນອາບຕັ້ງແຕ່ 6 ໂມງ ໄດ້ຄິວທຳອິດ ແຕ່ວ່າມັນພົດໜາວ ພີ່ນ້ອງເອີຍ ຕື່ນອາບແຕ່ເຊົ້າຫຼາຍກໍໄດ້ ຂີ້ຄ້ານລຸກ ພີ່ນ້ອງເນາະ. ເອົາ ມື້ນີ້ກໍມາທາງເຮືອນທາງຊານຂອງພໍ່ຊ່າງອີກຄືເກົ່າເນາະ ພີ່ນ້ອງເນາະ ມາເບິ່ງວຽກງານນຳເພິ່ນນີ້ແຫຼະ ພີ່ນ້ອງເນາະ ຈັກຮອດຂັ້ນໃດແດ່. ຄືເພິ່ນວ່າອັນຊິປິດງານມື້ວານນີ້ຍັງບໍ່ແລ້ວບໍ່ ພີ່ນ້ອງເນາະ. ເບິ່ງຊົງຄືຊິກຳລັງຢາຍເສັ້ນຢາຍຂາວບໍ່ ເພິ່ນແນວໃດ ພີ່ນ້ອງເນາະ. ນ້ອງພັດໄຊຄິດວ່າແລ້ວແຕ່ວານນີ້ ສົງໄສຍັງເນາະ. ໄປແລ້ວກໍຈັ່ງໃດກໍໄປເບິ່ງຊົມ ຝາກເປັນກຳລັງໃຈໃຫ້ທາງນ້ອງພັດໄຊ ແລະກໍທາງພໍ່ຊ່າງນຳແດ່ເດີພີ່ນ້ອງເດີເນາະ. ມື້ນີ້ກໍມາກັບສາວເບວຄືເກົ່າພີ່ນ້ອງເນາະ ສອງຄົນຄືເກົ່າ. ສະບາຍດີເດີ. ໂອ້ຍ ຈະໄປນຳຂ້ອຍ ຈະບໍ່ຢ້ານບໍ່? ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່ຢ້ານຖືກຂ້າຫັນສົບຢູ່ບໍ່? ໃຜຊິຂ້າເຈົ້າຄືນ? ໄປເກັ່ງມາ ຂ້ອຍເກັ່ງກັບ. ເຫັນຂ້າແຫຼະ ອີ່ຕົນເນາະ. ໂດຍ. ອີ່ຕົນຄອບຄົວເພິ່ນ. ໂດຍ. ຜູ້ເພິ່ນເສຍຊີວິດກໍງາມສົບເຈືອ. ໂດຍ. ທາງສາວເບວກໍໄດ້ເບິ່ງຂ່າວຄືກັນພີ່ນ້ອງ. ແຕ່ວ່າມັນໂຫດຮ້າຍທີ່ວ່າຄົນລາວນະ ຄົນລາວນຳກັນ. ແມ່ນ. ຜົວເມຍນະ ໜ້າຈະໄປເຮັດວຽກໄປທຳງານເນາະ. ໂດຍ. ເປັນຄົນລາວຄືກັນນີ້ແຫຼະພີ່ນ້ອງເອີຍ ແລ້ວບາດນີ້ ກັນນະ ອາດຈະມີປາກສຽງກັນບໍ່ ຄືແນວໃດກໍບໍ່ຮູ້ພີ່ນ້ອງເອີຍ ຕອນນີ້ກໍໄດ້ ແຕ່ວ່າມັນກໍໂຫດຮ້າຍໂພດເນາະ. ໂດຍ. ນ້ອງພັດໄຊນີ້ເອົາມີດ ອັນ ມີດປາດມືຊື່ນີ້ຍັງອີ່ຕົນແຫຼະພີ່ນ້ອງເອີຍ. ອັນນີ້ຂ້າບໍ່ ຄືຊິແບບໃຈດຳອຳມະຫິດແຮງ ຈັກຊິເອົາຄຳໃດມາເວົ້າຫັ້ນນະ. ໂດຍ. ບໍ່ມີຄຳ ຊົ່ວແຮງວ່າຊັ້ນຊະ ບໍ່ມີຄຳປຽບທຽບເລີຍພີ່ນ້ອງເນາະ. ຈິດໃຈຄົນເຮົານີ້ແຫຼະ. ຮະ ພີ່ນ້ອງເອີຍ ມາ ອັນນີ້ຕົ້ນຫຍັງວະນີ້ເນາະ ຄ້າຍໆດອກຄູນເນາະ. ໂດຍ ແຕ່ວ່າບໍ່ແມ່ນດອກຄູນ. ໃສ່ຄືມືດແທ້. ເຮົາກໍສ້າງເບິ່ງ ຄ້າຍໆດອກຄູນພີ່ນ້ອງເອີຍ. ແຕ່ວ່າໜ້າຈະແທນດອກຄູນໄດ້ ຖ້າວ່າຊົງເນາະ ຊົງຜ້າກະ ຄັນໄປຊົງຜ້າເນາະ. ໂດຍ ເພາະວ່າດອກມັນກະຍໍລົງມາຄ້າຍດອກຄູນເລີຍ. ເອີ ເບິ່ງ ເອີ ກະດານໄຟລາວຢູ່ນີ້ເນາະ ຂ້ອຍຄິດວ່າຢູ່ໃສ. ນີ້ກະດານໄຟ. ໂອ້ຍ ຫາກະນີ້ ຫາກະເຫັນເດ້ພີ່ນ້ອງ ກະດານໄຟລາວ. ເອີ ມາ ມາ ອຶບ ໂອ້ຍ ໄດ້ພີ່ນ້ອງເອີຍ ຢູ່ສູງຄືເກົ່າເນາະ. ເອົາ ນີ້ກະເທິງຫຼັງຄາພີ່ນ້ອງເອີຍ. ໃສວ່າແລ້ວແຫຼະ ໃສວ່າຊິປິດງານວານນີ້. ປິດບໍ່ໄດ້ ມັນແດດ. ປິດບໍ່ໄດ້ຊ້ຳ ແດດ. ເອີ ແດດແຮງ. ອຶບ ອຶບ ເອີ ໂອ້ຍ ສູງກະດອກກະເດຍທັງ ເອີ ໂອ້ ພີ່ນ້ອງເອີຍ ມື້ວານນີ້ບໍ່ໄດ້ປິດຊ້ຳຕິ? ແມ່ນ. ເອີ ຕອນທ່ຽງ ທ່ຽງແລ້ວບໍ່ໄດ້ເຮັດບໍ່ວານນີ້? ເອີ ຕອນມັນແດດກໍເລີຍພັກ ເລີຍພັກກັນເຮັດ. ເອີ ແດດແຮງ. ງົວແມ່ເຖົ້າກໍຊິເປັນຫຍັງ ໄປຫາງົວຊ່ວຍເພິ່ນ ເມຍກະ ເຈົ້າຂອງກະຢູ່ນີ້ ເພິ່ນກະແຕກໄປໄປມັນແລ້ວ ມັນແດດແຮງ. ໂອ້ຍ ກ່ອນ ງົວກະເສຍອີກ. ເອົາແລ້ວ ໄປຫາງົວຊ່ວຍແມ່ເຖົ້າແລ້ວ. ເອີ ເຫັນແລ້ວບໍ່? ຍັງນະ ຍັງບໍ່ເຫັນຊ້ຳ. ງົວຫຍັງຫັ້ນນະ ເສຍງົວໂຕຜູ້ໂຕແມ່? ໂຕແມ່ນະ. ເອີ ກໍລຽກວ່າໂຕ ຄັນບໍ່ໄປຕິດເຊີງກໍຄືວ່າຕາຍເນາະ. ເອີ ຄັນວ່າໂຕຜູ້ຍັງວ່າຕິດເຊີງເນາະ. ໂຕແມ່ເສຍຈັກມື້ແລ້ວຊະ? ກໍເນາະ ບໍ່ ສອງມື້ສາມມື້ ບໍ່ເຫັນສອງສາມມື້ລະ. ແມ່ນ. ເອີ ຊ່ອຍເພິ່ນສອງສາມລົບ ມື້ວານ ໄປເວັນ ເວັນ ແລະ ລອງດອກ ໂຕດຽວບໍ່? ແມ່ນ. ເອີ ໄປຫາຊ່ອຍເພິ່ນ ໄປຊ່ອຍເພິ່ນ. ເອີ ມື້ນີ້ກໍເມຍໄປຕາກແດດທາງໃດລະ ຍັງບໍ່ເຫັນມາປານ. ເລາະເບິ່ງ ບໍ່ເຫັນມາ ໄປທາງໃດ. ຮ້ອນແຕ່ເຊົ້າແຕ່ຊ້ຽວເນາະ. ໂອ້ ຕາຍ ແລງພຸ້ນລະ ຊິແລ້ວ. ມື້ແລງນີ້ຊິປິດງານບໍ່? ຈັ່ງໃດກໍໄດ້ປິດບໍ່ມື້ແລງນີ້? ຢູ່ໃນຂັ້ນຕອນຍ້າຍຂ້າວ. ຍັງແຕ່ທາງໜ້າຫັ້ນລະວະ? ເອີ ຍັງນີ້ແຫຼະ ນັບແຕ່ນີ້ແລ້ວ. ເຫັນມັນແລ້ວແລ້ວ ຈະພັກເບຣກທີນັ້ນລະ ຍັງບໍ່ມີເງິນໃຊ້ ໄປຫາເງິນແລ້ວ ມັນແລ້ວ. ເງິນເບິດແລ້ວບໍ່? ນີ້ແຫຼະເນາະ ເງິນບໍ່ໄດ້ຫາ ຊິມາແຕ່ໃສເນາະ. ມັນບໍ່ປົ່ງເອງຄືໃບໄມ້ໃດ. ເມື່ອຍແລ້ວກໍຢາກແລ້ວຊື້ກິນ. ໂອ້ ແນວມັນແລ້ວເອີຍ ສະເພາະນ້ຳໃນນີ້ກໍເປັນແສນແຫຼະ. ແມ່ນ. ນ້ຳຢອກນ້ຳເຢັນກໍໄດ້ ກິນນ້ຳເຢັນບໍ່ມີແຮງກໍໄດ້ ເບົາໃຈ. ມີແຮງເດ້. ບໍ່ແລ້ວ. ຊຸມເຮົາຜູ້ຫາເງິນຢູ່ຄູ່ມື້ຍັງເບິດ ບໍ່ດີພາລະຫຼາຍ ຊື້ກິນໃສ່ປາກຍັງບໍ່ພໍແຕ່ລະມື້ ຈັກຊິເຮັດແນວໃດຫຍັງວະ ໄປເລື້ອຍໆນີ້ລະ ນັບມື້ນັບແຮງອັນນັ້ນ ແຕ່ນ້ຳມັນຮູ້ວ່າມື້ເຊົ້ານີ້ 50 ພັນ ໄດ້ມາໃສ່ ບໍ່ໄດ້ໄປ ເຊິ່ງຊ່ວງນີ້ກໍຖ່າຍນະ ພີ່ນ້ອງ ນ້ອງແປກໆໄປ ເຮືອນພໍ່ຊ່າງກໍໄດ້ ເອົານະ ສາຍຟ້າ ແລ້ວກໍນ້ອງນ້ອຍ. ໂອ້ ຄືວ່າໄປຫາກາດແມ່ຂະໜູນບໍ່ ໄປບໍ່? ລູກສາຍຟ້ານະບໍ່? ກໍບໍ່ຮູ້ນຳເພິ່ນເດ້ ບຸນທະວີບໍ່ ຄືສາຍຟ້າໄປການກໍບໍ່ຮູ້. ເຖິງ ລໍຄາວແລ້ວ ເອົາຕະກາງນີ້ ລໍຕະປູໄລ່ຂຶ້ນມາກ່ອນ ລໍຕະກາງ ຈັບໄດ້ບໍ່? ເອົາດອກນັ້ນຂຶ້ນມາ. ຖືວ່າມື້ນີ້ພີ່ນ້ອງເນາະ ຟັງເບິ່ງ ແລ້ວບໍ່ແລ້ວ ເຮົາລະຄິດວ່າແລ້ວແຕ່ວານນີ້ຜູ້ໃດ ຂີ່ມາກາຍມາ ຂີ່ກາຍມາຊ່ວງ 6 ໂມງປາຍນີ້ແຫຼະ ແລ້ວແລ້ວບໍ່ ວ່າເຫັນຊຸມເຈົ້າກຳລັງອັນລົງບໍ່? ແດດ ເມື່ອຍເນາະ. ຜູ້ນີ້ຢູ່ລຸ່ມຜູ້ນີ້ເນາະ ຖ້າຍື່ນໄມ້ໃຫ້ເພິ່ນເນາະ ກໍຂຶ້ນບໍ່ໄດ້ເດ້ບໍ່? ອາຍຸຫຼາຍແນ່ເນາະ ອາຍຸຫຼາຍແລ້ວ ຢູ່ລຸ່ມເນາະ. ຢູ່ລຸ່ມ ພໍໄດ້ຍື່ນໄມ້ໃຫ້ເພິ່ນ. ມື້ທີສີ່ພີ່ນ້ອງເອີຍເນາະ ມື້ທີສີ່ທີຫ້າແລ້ວ. ຮ້ອນ ເຂົ້າມືໂພດ ຂຶ້ນມາ ພໍເຮົາຕົວລົງຂຶ້ນໄປ ພໍເຮົາຕົວລົງຂຶ້ນໄປ ຍັງຢູ່ສາມສີ່ໂຕ ຍັງຫຼາຍລົງມານີ້ເດ້ ຍັງຢູ່ເດ້. ງົວພໍ່ຊ່າງກໍເສຍພີ່ນ້ອງເນາະ ເມຍໄປຫາງົວຕິ. ເພາະວ່າ ໂອ້ຍ ມັນຈະເທີນແລ້ວ ເປັນງົວເທີນໃຫ້ໄປເລີຍເນາະ. ນະ ຕົວແມ່ ອັນນີ້ຕົວແມ່ ຕົວແມ່ຍັງໄປເນາະ. ຕົວແມ່ຍັງໄປ. ນັບມື້ນີ້ຢ້ານແມ່ນຢູ່ ຂະໜາດຄົນຍັງໄປນຳຜູ້ຊາຍ. ຄົນເອົາຜູ້ສາວກ່ອນເນາະ. ມັນຢາກອອກແນ່ເນາະ. ອັນນີ້ກໍເລີ່ມແລ້ວ ເລີ່ມໄປນຳຜູ້ບ່າວ. ແຕ່ມັນຍັງ ຄະດີຍັງຂ່າວໆ ກໍຍັງວ່າໄປ ມັນຍັງເດ້ ເຮັດຫຍັງ ຂ່າວຢູ່ໃນອັນວານຊືນນີ້. ຂ່າວຕົວໃດ? ເຫັນ ອ້າວ ຂ່າວໆ ມັນກໍຂ້າກັນເດ້ ຍັງວ່າຜູ້ຍິງຍັງລວກກັນໄປ ວ່າຜູ້ຊາຍຫວງ. ຕອນຂ່າວຂ້າຫັນສົບຫາບໍ່? ວ່າມັນກໍບໍ່ແມ່ນບໍ່ ມັນກໍແມ່ນດອກ ສາວນັ້ນແຕ່ວ່າ ໂຫດຮ້າຍອີ່ຫຼີໄດ໋ ຍັງວ່າ ໂອ້ ແບບປາດ ແບບວ່າປາດຊິ້ນສ່ວນ ຄືແບບມັນປາດຂຽດປາດໄກ່ນີ້ ຫົວກໍແຍກແຕ່ຫົວ ຂາກໍໄປແຕ່ຂາ ໂຫດແຮງອີ່ຫຼີ ຍັງວ່າ ຈິດໃຈມະນຸດມະນາວ ຕັດເປັນຊິ້ນເນາະ. ແມ່ນ ແຂນກໍແຍກແຕ່ແຂນເລີຍໄດ໋ ແມ່ນ ຂາກໍແຍກແຕ່ຂາເລີຍ. ແບບນັ້ນແຫຼະ ເຂົາປາດຊີ້ນງົວຊີ້ນຄວາຍ. ແບບເຂົາປາດຊີ້ນງົວຊີ້ນຄວາຍເລີຍ. ແມ່ນ ແບບຫົວນີ້ກໍພັນອອກແຕ່ຫົວເລີຍ. ເຮົາຍັງວ່າ ໂອ້ໂທ້ ຄືຊິແບບ ຈັກຊິເອົາຄຳໃດມາເວົ້າ. ຜູ້ຊາຍຜູ້ທີ່ມັນຂ້າມັນເຮັດກໍໄດ້ ວ່າແລ້ວ ຈະມັນບໍ່ມີແນວຂໍ້ອ້າງອີງ. ຈົນເດິກເຮົາກໍເບິ່ງຂ່າວມື້ຄືນນີ້ ມື້ເຊົ້ານີ້ກໍຕື່ນມາຕັ້ງແຕ່ 5-6 ໂມງ ຕື່ນມາຕິດຕາມຂ່າວນີ້. ໂຕບ້ານເມືອງວ່າຫັ້ນເດ້ ສາ ເຂົາຈັບຮຽບຮ້ອຍຢູ່ຕິ? ມຶງວ່າຫາກະຈັບແລ້ວນະກະ. ຊ່ວງນີ້ມີແຕ່ອັນຂ້າກັນພີ່ນ້ອງເນາະ. ຫວ່າງທິດກ່ອນນີ້ນະ ກະຢູ່ບຶງຫວ້າ ກາງທາງບໍ? ໂອ້ ຢູ່ບຶງຫວ້າ ຢູ່ສະຫວັນນະເຂດເຮົານີ້ ອັນນີ້ຢູ່ລາວ ອັນນີ້. ແມ່ນຢູ່ລາວ. ອັນໂຕມື້ວານ ມື້ຄືນນີ້ຫາຢູ່ໄທ. ຄົນລາວຄືກັນ ແຕ່ວ່າໄປວ່າຄ້າຍໆວ່າໄປທຳງານ. ແມ່ນ. ກໍບໍ່ຮູ້ວ່າແຕ່ງງານກັນແລ້ວບໍ່ ໜ້າຈະຜູ້ບ່າວຜູ້ສາວບໍ່ ຄືວ່າຜົວເມຍ ພາກັນໄປຫາເງິນຢູ່ໄທນີ້ກະ. ທຳງານຢູ່ໄທແລ້ວຂ້າກັນເອງບໍ່? ຂ້າຫັນສົບ ໂຕນີ້ແຮງໂຫດ ໂຕນີ້ຫາ. ອັນນັ້ນຍັງວ່າຂ້າແລ້ວຖິ້ມຊື່ໆ ອັນນີ້ຂ້າຫັນສົບພ້ອມ. ເວົ້າເລື່ອງຂ້ານີ້ ຢູ່ໄທມັນກໍບໍ່ມ່ວນດອກ. ບໍ່ ແຕ່ກໍມັນຍັງໄຄກວ່າອັນໂຕຫັນສົບໃດ໋. ໂຕຫັນສົບນີ້ຕິ ມັນໂຫດໂພດເນາະ. ເຮົາເຫັນແລ້ວເຮົາຍັງ ໂອ້ຍວ່າ ຍັງດີ ຍັງດີແຕ່ວ່າບໍ່ເອົາໄປເຮັດຊອຍຈຸ ບໍ່ແຮງ. ໂພດໂພໄປແລ້ວສັງຄົມ ນັບມື້ແຮງຢູ່ຍາກ. ວ່າໝາກເຫັບຕົກໃສ່ແລ້ວຍັງ ໝາກເຫັບຕົກໃສ່ຫຼັງຄາເຮືອນຍັງວ່າອັນນັ້ນແຫຼະ ພີ່ນ້ອງເອີຍ. ເວົ້າແລ້ວກໍຄະແນນມັນມຸງແປ້ນຊິບໍ່ຊອດເນາະ ບ່າວບັດໄຊ. ມຸງກະເບື້ອງ ຫຼືຫ້ວຍກະເບື້ອງເກົ່ານີ້ລຸໂລດແລ້ວ. ມຸງແປ້ນເອົາເດີເຈົ້າເດີ ເອົາຈັກກັນໄວ້ໄດ້ ເພິ່ນຂ່າວຢູ່ໃດ໋. ເພິ່ນວ່າສະຫວັນນະເຂດ ອັນທ່າແຂກກັບສະຫວັນວ່າ ຕຽມຮັບມືວ່າຊັ້ນ. ແບບມື້ນີ້ບໍ່? ບໍ່ຮູ້ ຈັກເພິ່ນຊິມາບັດໃດ. ເອົາມຸງແລ້ວ ຂ້ອຍຊິເອົາໄມ້ຂ່າວຂ້ອຍແລ້ວຮອງໆ. ເອົາໄມ້ແປ້ນແລ້ວຮອງກ່ອນ. ອັນຕະລາຍຢູ່ໃດ໋ ເນາະ. ໄມ້ຕອກຂອບຕາລາວເນາະ ມາບໍ່ຊ່າງ ນອນເລະຢູ່. ເປັນເຮືອນ ທຳເປັນກໍ່ເປັນເຮືອນ ບໍ່ໄດ້ຍາກ ບໍ່ໄດ້ງ່າຍໃດ໋. ຄັນບໍ່ໄດ້ຍາກນີ້ໄຄຢູ່ ຄັນມັນ ເພື່ອຊິມຸງ ເພື່ອຊິຫຍັງຕິ ເພື່ອຊິໄດ້ຫາ ວາງຂາວາງຫຍັງໄດ້ ງ່າຍແລ້ວ. ຫາເງິນຊື້ໄມ້ຊື້ອຸປະກອນວ່າຍາກແລ້ວ ເຮັດເຮືອນກໍແຮງຍາກຕິ. ແມ່ນ. ໂອ້ຍ ຍັງດີທີ່ວ່າບໍ່ໄດ້ຈ້າງຊ່າງໃດ໋. ແມ່ນ. ນີ້ຍັງດີທີ່ວ່າຈະເປັນຊ່າງເອງ. ເລັກໆນ້ອຍໆກໍໃຄແດ່. ເອົາໄປຈ້າງແດ່. ຄັນວ່າອັນໃດກໍຊື້ເບິດ ຈ້າງເບິດທຸກສິ່ງທຸກຢ່າງ ແຮງກະເຕັກ ແຮງໜັກ. ເປັນໄງ ຮ້ອນ ຮ້ອນ ຮ້ອນ. ຄືວ່າໃກ້ຊິແລ້ວແລ້ວເນາະ ມີແຕ່ຍ້າຍຂ່າວຍ້າຍເສັ້ນຊື່ໆ ພີ່ນ້ອງ ຍ້າຍຂ່າວເນາະ ຍັງເຫຼືອອີກຕັ້ງໜ້າສາມສີ່ໂຕ. ໂດຍ ໂດຍ ໂອເຄ ໂອເຄ ມີເຄື່ອງຕົກໃສ່. ໂອເຄ ໂອເຄ ອອກກ່ອນ ອອກກ່ອນ. ທາງໜ້າຢາກມືດໆແດ່ພີ່ນ້ອງເອີຍ. ເອົາ ໂອເຄເນາະ ສຳລັບພີ່ນ້ອງເນາະ ຖືວ່າເຮືອນບໍ່ຊ່າງ ຕອນເຊົ້າມື້ນີ້ ມື້ວັນທີ 25 ພີ່ນ້ອງເນາະ ກະຖືວ່າລາວກະເລີ່ມໃກ້ຊິແລ້ວແຫຼະ ວ່າເລີ່ມໃກ້ຊິແລ້ວແລ້ວມື້ນີ້ພີ່ນ້ອງ ຟັງເບິ່ງລາວວ່າ ຈັ່ງໃດແຫຼະ ຈິງໆ ພີ່ນ້ອງເນາະ. ແວະຫາເງິນຫາຄຳແຕ່ລະມື້ພີ່ນ້ອງເອີຍ ຢູ່ເຮັດວຽກສູງຊ້ຳຮ້ອນແດດອີກພີ່ນ້ອງເອີຍ ຮອດບາດໂມງແຮງຂີ້ງໍ້ອີກ. ແຕ່ກໍງົບຊື້ຕັ້ງກະສົງກະສີກໍຍັງບໍ່ທັນມີພີ່ນ້ອງເນາະ. ຈັບຕັດເທິງເລີຍ. ໄປຊະພີ່ນ້ອງເນາະ ດຽວນ້ອງພັດໄຊກໍຂໍໂຕເດີນທາງກ່ອນ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງປະມານນີ້ເດີພີ່ນ້ອງເດີ. ສຳລັບເຮືອນພໍ່ຊ່າງມື້ນີ້ເນາະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພນຳ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ.